ສຳລັບຄລິບນີ້ ຕູ້ຫວັງກະຊິມາແນະນຳວິທີການເປີດການແຈ້ງເຕືອນ WhatsApp ເນາະ ເພາະວ່າອັນພວກເຈົ້າເຫັນບໍ່ ອັນ Facebook ແລ້ວກະອື່ນໆ ແລ້ວກະມັນຈະມີຕົວເລກແບບນີ້ເນາະ ມັນຈະມີຕົວເລກອັນແບບນີ້ ອັນ Facebook ມີການແຈ້ງເຕືອນສາມອັນເນາະ ສາມການແຈ້ງເຕືອນວ່າຊັ້ນ. ຕົວນີ້ Messenger ກະມີສອງ ແລ້ວກະອື່ນໆນຳ ອີເມວນຳເນາະ TikTok ກະມີ. ແຕ່ບັດນີ້ເປັນຫຍັງ WhatsApp ມັນບໍ່ສະແດງຂຶ້ນຫັ້ນນະ? ຕູ້ຫວັງຊິມາແນະນຳວິທີການເປີດໃຫ້ມັນສະແດງ. ບາງຄົນກະບໍ່ມີຮອດສຽງ ບາງຄົນກະບໍ່ມີຮອດອັນມັນແຈ້ງເຕືອນ ບໍ່ຮູ້ວ່າມີຜູ້ໃດສົ່ງຫຍັງ. ຜູ້ໃດຢາກປິດກະປິດເນາະ ແຕ່ວ່າຕູ້ຫວັງເລືອກອັນປິດຫັ້ນນະ. ແຕ່ວ່າດຽວນີ້ກະມີຄົນມາຖາມຕູ້ຫວັງວ່າເປີດແນວໃດ ບັດນີ້ຕູ້ຫວັງຊິມາແນະນຳນະ ຖ້າວ່າເປັນ Android ບັດນີ້ນະ. ແຕ່ວ່າຕູ້ຫວັງຊິມາແນະນຳອັນ Android ເນາະ iPhone ແລ້ວກະ iPhone ກະຕູ້ຫວັງບໍ່ໄດ້ນຳໃຊ້ iPhone ດຽວນີ້ນະ. ຖ້າວ່ານຳໃຊ້ iPhone ຕູ້ຫວັງກະຊິມາແນະນຳ iPhone. ວິທີການເປີດກະຄືກົດອັນ WhatsApp ນີ້ຄ້າງໄວ້ເນາະ ກົດຄ້າງໄວ້ແບບນີ້. ໃນເມື່ອມັນອອກມາແບບນີ້ຫັ້ນນະ ກະໄປເລືອກບ່ອນອັນ ຖ້າຫາກວ່າຜູ້ໃດມີອັນ ບາງຄົນເຂົາຈະມີອັນ ຕົວນີ້ເປັນ Samsung ນະ Samsung ແລ້ວກະຜູ້ໃດທີ່ວ່າໃຊ້ລຸ້ນອື່ນໆຫັ້ນນະ ມັນຈະມີອັນຂໍ້ມູນເນາະ ບາງຄົນກໍຈະມີຂໍ້ມູນອັນແອັບນະ ແລ້ວກະໃຫ້ຂຶ້ນໄປເລືອກຢູ່ທີ່ອັນເຄື່ອງໝາຍອັນຕົກໃຈຢູ່ເທິງພີ້ນະ ໃນຢູ່ເທິງພີ້ນະ. ຖ້າຫາກວ່າຜູ້ໃດມີຂໍ້ມູນແອັບ ເຂົາຈະຂຽນວ່າຂໍ້ມູນແອັບ ໃຫ້ຄລິກເຂົ້າໄປທີ່ຂໍ້ມູນແອັບເລີຍ. ອັນນີ້ກໍເປັນອັນດຽວກັນເນາະ ຕູ້ຫວັງຈະຄລິກເຂົ້າເຄື່ອງໝາຍຕົກໃຈນີ້ ກໍເປັນຂໍ້ມູນແອັບຄືກັນ ແບບນີ້ນະ. ແລ້ວກະເລື່ອນຂຶ້ນໄປຫາຄຳວ່າ ການແຈ້ງເຕືອນເນາະ ການແຈ້ງເຕືອນນີ້ເດ້ ອັນການແຈ້ງເຕືອນຢູ່ເທິງພີ້ນະ. ຫາກຜູ້ໃດທີ່ວ່າເຂົ້າຂໍ້ມູນແອັບ ຫຼືວ່າເຂົ້າອັນໃດກໍແລ້ວແຕ່ ຫຼືວ່າ iPhone ກໍແລ້ວແຕ່ ໃຫ້ຊອກຄຳວ່າຂໍ້ມູນແອັບນະ ແລ້ວກະມັນຈະມີຄຳວ່າແຈ້ງເຕືອນຢູ່ເທິງພີ້ ຕູ້ຫວັງຊິອະນຸຍາດຕົວນີ້ເດ້ ມັນຈະເປັນແບບນີ້ເນາະ ການແຈ້ງເຕືອນນີ້ນະ. ຕົວທີໜຶ່ງນີ້ ຕົວທີ່ວ່າເຮົາລັອກໜ້າຈໍ ແລ້ວກະມັນຈະເຫັນວ່າຜູ້ໃດສົ່ງອັນໃດມາເນາະ. ຕົວທີສອງນີ້ ເຄື່ອງໝາຍໄອຄອນຕົວນີ້ນະ ມັນຈະມີຕົວເລກວ່າ ຍົກຕົວຢ່າງວ່າເຂົາສົ່ງອັນຂໍ້ຄວາມມາຫ້າຂໍ້ຄວາມ ມັນກໍຈະເຫັນເລກ 5 ເລກ 6 ໄປແບບນີ້. ແລ້ວບັດນີ້ຕົວທີສາມ ບັດນີ້ ການແຈ້ງເຕືອນຕົວນີ້ນະ ມັນຈະເຫັນແຕ່ຕອນເຮົາລັອກໜ້າຈໍມັນກໍບໍ່ເຫັນ ໄອຄອນກໍບໍ່ເຫັນ ມັນຈະເຫັນຕອນເຮົາອັນຍັງບໍ່ປົດລັອກເນາະ ຕອນທີ່ວ່າເຮົາຍັງບໍ່ປົດລັອກ ແລ້ວກະຈະເຫັນຜ່ານລັອກຂອງເຮົາເລີຍ. ຕົວນີ້ນະ ຜູ້ໃດຈະຄລິກທັງສາມອັນແບບນີ້ກໍໄດ້ນະ ຜູ້ໃດຈະເປີດໝົດທຸກອັນກໍໄດ້ ຜູ້ໃດຈະເປີດແຕ່ສະເພາະອັນຕົວນີ້ກໍໄດ້. ຖ້າຫາກວ່າຜູ້ໃດທີ່ວ່າມີຜົວ ຫຼືວ່າມີເມຍຫັ້ນນະ ແລ້ວກໍບໍ່ຢາກໃຫ້ເຫັນຕອນເຮົາໃສ່ລັອກ ກໍໃສ່ແຕ່ຕົວນີ້ເນາະ. ແຕ່ວ່າຕູ້ຫວັງນີ້ເລືອກປິດທັງໝົດເລີຍບັດນີ້ນະ ເພາະວ່າບໍ່ຢາກໃຫ້ມັນມີການແຈ້ງເຕືອນຫຍັງ. ແຕ່ວ່າຕູ້ຫວັງຈະອັນມາທົດລອງໃຫ້ເບິ່ງຊື່ໆນະ ຈະເລືອກແຕ່ອັນດຽວຕົວນີ້ເນາະ ຈະເລືອກແຕ່ອັນດຽວຕົວນີ້ ແລ້ວກະອອກໄປ ອອກໄປ. ບັດນີ້ມັນກໍຈະບັນທຶກໄວ້ແລ້ວ ເຮົາອອກໄປມັນກໍບັນທຶກໄວ້ແລ້ວເນາະ. ອອກໄປເດ້ ມັນກໍຈະເຫັນມີ 10 ຂໍ້ຄວາມຄ້າງໄວ້ຢູ່ໃນນີ້ເນາະ ເຫັນບໍ່? ຕົວນີ້ກະມີຫຼາຍຄົນເຂົາຖາມເຂົ້າມາວ່າຊິເປີດແນວໃດ ປິດແນວໃດ ເພາະວ່າ WhatsApp ຕົວເອງມີຜູ້ສົ່ງມາ ກະບໍ່ມີຜູ້ໃດອັນ ກະບໍ່ຮູ້ວ່າແມ່ນຜູ້ໃດສົ່ງ ມີແຕ່ມັນບໍ່ແຈ້ງເຕືອນຫຍັງ. ກະຊິເຮັດຕາມຕູ້ຫວັງນີ້ກະແລ້ວເນາະ. Android ລະບົບ Android ມັນກະຈະມີຫຍັງແດ່ ມັນກະແມ່ນໂທລະສັບທຸກລຸ້ນທີ່ວ່າອັນບໍ່ແມ່ນ iPhone ເນາະ iPhone ມັນຈະມີລະບົບຂອງມັນຕ່າງຫາກ ບາງຄົນກະຍັງບໍ່ຮູ້ Android ແມ່ນຫຍັງບັດນີ້ນະ ກະຍັງຖາມຕູ້ຫວັງຢູ່ວ່າ Android ຕູ້ຫວັງແນະນຳວ່າເຈົ້າໃຊ້ໂທລະສັບ Android ບໍ່ ກະຍັງບໍ່ຮູ້ວ່າຕົວເອງໃຊ້ໂທລະສັບຫຍັງ. Android ມັນກະຄື Vivo Oppo Huawei Samsung ໄປພວກນັ້ນລະເນາະ. ອັນ iPhone ມັນກະມີແຕ່ iPhone ຢ່າງດຽວ ມັນຈະບໍ່ກ່ຽວກັບ Android ເລີຍ. ມັນຈະມີລະບົບຂອງໃຜຂອງມັນເນາະ ລະບົບ Android ກະແມ່ນທີ່ອັນພວກເຮົາໃຊ້ນັ້ນລະ. ໂອເຄເນາະ.